ອ້ຍ ບໍ່ໄດ້ໄປ ຝົນຕົກ ນ້ຳຄັນກິນຕີນ. ໂດຍ. ໂອ້ຍ ພີ່ນ້ອງເອີຍເນາະ ຕີນເປື່ອຍ. ຮຶບ ຖ້າກ່ອນເດີ ຖ້າກ່ອນ ກຳລັງສີເຂົ້າໃຫ້ຢູ່ພີ່ນ້ອງເອີຍ. ປົກກະຕິເຮົາເອົາເຂົ້າມາໃຫ້ລາວ ບາດນີ້ລາວເອົາເຂົ້າໃຫ້ເຮົາ ບາດນີ້ ເອົ້າ ເນາະ ແຊບມັນໆເນາະ. ມັນຮ້ອນ. ເອົ້າ ນີ້ ໂອ້ຍ ຍັງອັນນັ້ນຢູ່ ເບິ່ງຫັ້ນ ຍັງຕີງຢູ່ພີ່ນ້ອງເອີຍ ນີ້ ຕີງຢູ່. ປາດໂທ້ ນ້ອງເພິ່ນບໍ່ເອົາມານີ້ກໍໄດ້. ໂອ້ ເຮົານີ້ໄປເອົາ ໄປແກ້ແຄ້ນໃຫ້ລູກ. ແມ່ນ ເອົາເວລາມັນກໍສະບາຍໜ້ອຍໜຶ່ງຫັ້ນ. ເອີ ໄດ້ຢາກຮ້າຍເນາະ ເອີ ຢາກຮ້າຍຕອນລູກລາວ ໄປໝຸ່ນຫາໜໍ່ໄມ້ ໂຕ ເປັນແຮງບໍ່ລູກ? ໃສ ລຸກບໍ່ໄດ້ຊ້ຳບໍ່ຈັກ. ຂໍອະນຸຍາດເດີ. ເອີ ເບິ່ງໆຫັ້ນ. ໂອ້ຍ ສະບາຍດີລູກ ເປັນຈັ່ງໃດອັນນີ້? ຕໍ່ ຕໍ່ຕອດ ຕໍ່ຕອດ. ໂດຍ ຕອດໝ່ອງໃດອັນນ່າ? ຕອດໝ່ອງໃດແດ່? ຫ້າໂຕ. ໂອ້ ມັນຍັງບໍ່ທັນໄດ້ໄຂ່ເດ້ນີ້ຫະ. ໂອ້ຍ ໃນ ໃນໜຶ່ງ. ເອີ ເບິ່ງຫັ້ນ ເບິ່ງ ຜູ້ ນ້ຳແຂ້ງນ້ຳຂານຳ. ໂດຍ ອໍ ອັນນີ້ໄລມັນໄປຈັກ ອັນດຳໆ ມັນລູກ ຍັງຄາຢູ່ໄປຈັກຫັ້ນ. ເຈັບເນາະ. ເຈັບ. ຕັດພາບມາທາງພີ້ ເພາະວ່າມີຫຍັງເນາະບາດນີ້ພີ່ນ້ອງເອີຍ ແຜ່ນດິນສະເທືອນຕຸຕ່ຳຕຸຕ່ຳຢູ່ທາງນັ້ນເນາະ. ໂອ້ ເອົາ ພີ່ນ້ອງເນາະ ຕັດພາບບັນຍາກາດມາ ບັນຍາກາດຕອນທ່ຽງໆ ມື້ນີ້ພີ່ນ້ອງເອີຍເນາະ. ທາງບ່າວຈັນກະກຳລັງຊິເດີນທາງກັບບ້ານພີ່ນ້ອງມື້ນີ້ເນາະ. ກະເລີຍແວະມາຫານ້ອງມາຍນ້ອງທາຍກ່ອນ ພີ່ນ້ອງ ເພິ່ນມາແລ້ວບໍ່ເນາະ ຫາໜໍ່ໄມ້ ຊິມາອຸດໜູນຊື້ໜໍ່ໄມ້ນຳເພິ່ນຊ່ອຍ ກ່ອນຊິກັບບ້ານນີ້ນາເນາະ. ເອີ ກະນີ້ແຫຼະພີ່ນ້ອງເອີຍ ທັກທາຍສະບາຍດີ ມາພົບພໍ້ສອງແມ່ລູກບໍ່ທາງນີ້. ໂອ້ຍ ພີ່ນ້ອງເອີຍເນາະ. ເອີ ສະບາຍດີ. ໂອ້ ເພິ່ນໄດ້ຂອງຫຼິ້ນໃໝ່ບໍ່? ທາງບ່າວເຄີຍຫຼ້າເພິ່ນມາມອບໃຫ້ມື້ນັ້ນພີ່ນ້ອງເອີຍ. ໂດຍ ໂດຍ ໂດຍ. ໂອ້ ເນາະ ໃສທາງນີ້ ປາດໂທ້ ແຜ່ນດິນຈົນສະເທືອນທາງນີ້ພີ່ນ້ອງເອີຍ. ອ້າວ ສະບາຍດີ. ເອີ ສະບາຍດີເດີເນາະ. ປາດໂທ້ ຄືມາຕຳຢູ່ພີ້ບາດນີ້ ເອົາຄົກນີ້ມາຢູ່ພີ້ບໍ່? ແມ່ນ. ມັນຮົ່ມຢູ່ນີ້ເນາະ. ໂດຍ. ພີ່ນ້ອງເອີຍ ນ້ອງນ້ຳ. ເອີ ເອົ້າ ແມ່ບໍ່ໄດ້ໄປຂາຍໜໍ່ໄມ້ບໍ່ມື້ນີ້? ຝົນຕົກ. ໂອ້ຍ ບໍ່ໄດ້ໄປ ຝົນຕົກ ນ້ຳຄັນກິນຕີນ. ໂດຍ. ໂອ້ຍ ພີ່ນ້ອງເອີຍເນາະ ຕີນເປື່ອຍ ລະມັດລະວັງເດີຫັ້ນເດີ. ທາຫືດທາຢາໃສ່ລະບໍ່? ບໍ່ມີຢາ. ເອົ້າ ເນາະ ຢາ ເອົາຢາ ຢາຫຍັງເພິ່ນເອີ້ນ ຢາແລ່ ຢາແລ່ຫັ້ນເນາະ ເອົາໄປໃສ່. ປາດໂທ້ ນ້ອງນ້ຳເພິ່ນ ພີ່ນ້ອງ ມື້ນີ້ ເອີ ຕຳເຂົ້າ ຜັດເຂົ້າ ເຂົ້າໃໝ່ບໍ່ນີ້? ໂດຍ. ເອີ ໂທ້ ໃຫ້ບ່າວຈັນເມືອ. ຮະ? ຕຳໃຫ້ບ່າວຈັນເມືອ. ຕຳມາໃຫ້ຂ້ອຍນີ້. ໂດຍ. ປາດ ພີ່ນ້ອງເອີຍ ຕຳສົດໆກັບມືເລີຍອັນນີ້ເນາະ ເພື່ອຊິໄດ້ກິນກະເຫື່ອຍ່ອຍເບິດແລ້ວ. ເມືອມື້ນີ້ບໍ່? ແມ່ນ ວ່າຊິເມືອມື້ນີ້ ແຕ່ວ່າວ່າຊິມາຫາຊື້ໜໍ່ໄມ້ນຳນ້ອງທາຍເພິ່ນ ຍັງບໍ່ທັນມາ. ບໍ່ໄດ້ໄປຫາໜໍ່ໄມ້ເນາະ ເຈັບຕີນ. ເປັນອີຫຍັງອັນເບິ່ງຫັ້ນ? ປາດ ນ້ຳຄັນໄດ໋ຫັ້ນ ກິນນີ້. ນ້ຳຄັນ. ເອີຍ ເຮັດຈັ່ງໃດເດ້ ລະວັງເດີ ຢ່າໄປລົງນ້ຳເດີແມ່ເດີ. ນ້ອງໄມ້ເດ້. ໄປຫາໜໍ່ໄມ້ຝາກໃຫ້ແມ່ບ່າວເມືອ. ເອີຍ ພີ່ນ້ອງ ເອົາລອງເບິ່ງເນາະ. ເພິ່ນຊິຕຳເຂົ້າໃໝ່ໃຫ້ກິນ ພີ່ນ້ອງ ໃຫ້ນ້ອງນ້ຳເນາະ. ເອົາ ເອົາ ນີ້ຕາຍແລ້ວ ເອົາ ເທເລີຍນົວ. ເອີ ຮຶບ ຖ້າກ່ອນເດີ. ຖ້າກ່ອນ ກຳລັງສີເຂົ້າໃຫ້ຢູ່ພີ່ນ້ອງເອີຍ. ປົກກະຕິເຮົາເອົາເຂົ້າມາໃຫ້ລາວ ບາດນີ້ລາວເອົາເຂົ້າໃຫ້ເຮົາ ບາດນີ້ ເອົ້າ ເນາະ. ກິນກ່ອນເຂົ້າໃໝ່. ເຮັດ ເອົາ ເຂົ້າລາວນັ້ນ ອັນຂ້ອຍເອົາມາປູກນັ້ນບໍ່ໄດ້ຊ້ຳ ມັນຕາຍ. ຕາຍ ເນາະ ເອົາໄປຫວ່ານໃສ່ໄຮ່ນາແລ້ວຕາຍແມ່ເອີຍເນາະ ເຂົ້າຕາຍເສຍດາຍຊ້ຳ. ເຂົ້ານີ້ເຂົ້າຊັກ. ແຕ່ວ່າອອກຢູ່ ແຕ່ວ່າບໍ່ຫຼາຍ. ອອກຢູ່ ແຕ່ວ່າມັນເປື່ອຍ. ແບບວ່າມັນກຳລັງຊີ້ອັນໜໍ່ຂຶ້ນມາ ແລ້ວກະມັນເປື່ອຍຫັ້ນນະເນາະ. ແບບວ່າເພິ່ນບໍ່ຖືກກັບນ້ຳ ຕາມເບິ່ງພີ່ນ້ອງເອີຍ. ເອົາມາເບິ່ງຜູ້ສາວເພິ່ນ ອັນນ່າ ຜັດເຂົ້າພີ່ນ້ອງມື້ນີ້ ເບິ່ງກ່ອນເດີ. ເອົາ ຄວັນກໍລຸກກຸກກົວພີ່ນ້ອງທາງນີ້. ນ້ຳໃຈຈາກນ້ອງເພິ່ນເນາະ ບໍ່ມີຫຍັງຝາກຫຍັງຕ້ອນລາວວ່າ ລາວຊິເອົາເຂົ້າໃໝ່ເຂົ້າໄຮ່ໃຫ້ເດີພີ່ນ້ອງເດີເນາະ. ແຊບເດ້ ຕ້ອງກິນຕອນຮ້ອນໆເດ້ພີ່ນ້ອງເອີຍເນາະ. ຖ້າກິນຕອນມັນເຢັນນັ້ນ ຢາກແຂງແດ່ໜ້ອຍໜຶ່ງ ແຕ່ວ່າມັນກະແຊບ ມັນມັນເນາະ. ມັນຮ້ອນ. ເອົາ ນີ້ ອ້າວ ເນາະ ຜັດລົງໜອງພຸ້ນກະຄັກເດ້ນ້ອງເອີຍເນາະ. ປ້າ ປາລາວ ຜັດອັນນ່າ ເຂົ້າແກບເຂົ້າອັນນີ້ລົງໜອງພຸ້ນ. ອໍ ຍຸບໆຢູ່ປານະພີ່ນ້ອງເອີຍເນາະ. ປາຫຍັງຄືອັນຊ່ອງຂະຫຍະຢູ່ແທ້ນີ້ເນາະ. ຍຸບໆຢູ່ປາລາວເນາະ. ນີ້ມັນເປັນເຂົ້າປາຍແບບຊິຜັດລົງໜອງພຸ້ນ. ໂອ້ຍ ຄັກ ພີ່ນ້ອງເອີຍເນາະ ປາກໍກິນເລີຍ. ເວລາຊຸມເຈົ້າຜັດ ຜັດລົງໜອງພຸ້ນເດີບາດນີ້. ເອົາ ຍາວຕໍ່. ໂອ້ ເອົາ ບໍ່ຕ້ອງເອົາຫຼາຍເດີນ້ອງເດີ ເອົາໜ້ອຍໜຶ່ງເດີ. ເອົາມາໜຶ້ງບາດດຽວພໍເນາະ. ເສຍເມືອໃຫ້ອັນແມ່ນ້ອງເຊີເພິ່ນໜຶ້ງ ກິນກັບອັນວ່າໝົກປາຊິວເນາະ. ຄຳນ້ອງນ້ຳຢູ່ໃກ້ ຍັງວ່າເມືອເອົາປາຊິວມາກິນ ຫຼາຍເດ້ປາຊິວນຳອັນນາຂ້ອຍ. ເຫັນທັງແມ່ນ້ອງນິວ ທັງແມ່ນ້ອງເຊີເພິ່ນເອົາຂຶ້ນມາ ປາດໂທ້ ພີ່ນ້ອງເອີຍເນາະ ພໍລຶກ ລຶກວ່າປາ. ໃຜໄດ້ມື້ນີ້ໄປຈ້ະ? ມື້ນີ້ບໍ່? ທາງບ່າວຈັນ ແລ້ວກະບ່າວບຸນສາລະວັນ ບ່າວເຜິ້ງເນາະ. ບ່າວລຸງເຮີມເມືອແລ້ວ. ເມືອ ເມຍລາວອັນວ່າ ອັນນັ້ນພີ່ນ້ອງເອີຍເນາະ ແບບວ່າອັນຕົກເລືອດເນາະ. ເພິ່ນທ້ອງຫາກະໄດ້ເດືອນໜຶ່ງ ສອງເດືອນນີ້ແຫຼະ ແຕ່ວ່າລູກນ້ອຍເພິ່ນນັ້ນໄປເອັກໂກເບິ່ງແລ້ວ ເດັກນ້ອຍມັນບໍ່ແຂງແຮງ. ເພິ່ນກໍເລີຍອັນວ່າ ຊິໄດ້ໄປຂູດອອກແລ້ວບາດນີ້ວ່າຊັ້ນຊະເນາະ. ໂອ້ຍເນາະ ເປັນຕາຢ້ານເດ້ພີ່ນ້ອງເອີຍ ຜູ້ຍິງນີ້ເນາະ ເປັນຜູ້ຍິງນີ້ລຳບາກ. ເອົາຈັນເອົາມືໃຫ້ລຸງເຮີມ. ໂອ້ ອັນໄດ້ ໄດ້ ໄດ້ ໄດ້ເນາະ ອັນຝາກເມືອນຳນັ້ນກໍໄດ້ ດຽວຊິເອົາເມືອໃຫ້ລາວກໍໄດ້. ພໍດີລຸງເຮີມເພິ່ນກັບແລ້ວພີ່ນ້ອງເອີຍ ທາງບ່າວບຸນບ້ານປ່າເພິ່ນຍັງຢູ່ກັບບ່າວຊຽງເນາະ ຢູ່ພີ້ເນາະ. ບ່າວຊຽງ ຍັງສອງຄົນບາດນີ້ພີ່ນ້ອງເອີຍເນາະ. ພຸ້ນແຫຼະ ອີກຈັກ ບ່າວໄລກໍກັບແລ້ວບໍ່? ບ່າວໄລກັບແລ້ວເນາະ. ກັບຊ້ອນເມືອກັນກັບບ່າວລຸງເຮີມເພິ່ນເນາະ. ເມືອມື້ນີ້ຄືກັນບໍ່? ໂອ້ ຍັງວ່າເດີພີ່ນ້ອງເອີຍເນາະ. ບໍ່ຮູ້ຄືກັນມື້ນີ້ເນາະ ນອນຄົນລະບ່ອນກັບບ່າວຊຽງ ບ່າວບຸນເພິ່ນເນາະ. ເອົາ ໃຊ້ເວລາດົນເຕີບໄດ໋ເນາະ ຜັດ ຕຳນີ້ເນາະ. ຈັກເທື່ອ ຈັກເທື່ອນ້ອງ ຈັກເທື່ອ? ເທື່ອ ສີ່ເທື່ອນີ້ແຫຼະ. ສາມເທື່ອເນາະ ສາມ ສີ່ ຢູ່ທີ່ວ່າເຮົາຕຳແຮງຕຳຄ່ອຍເນາະ. ແມ່ນ ຖ້າຕຳຄ່ອຍກະສີ່ ຫ້າ ເນາະແມ່ເນາະ. ໂອ້ຍ ພີ່ນ້ອງເອີຍ ເພື່ອຊິໄດ້ກິນເຂົ້າເນາະ ລຳບາກອີ. ເນາະ ຜູ້ໃດມີໂຮງສີກໍສີ ພີ່ນ້ອງເອີຍ. ແຕ່ວ່າອັນນີ້ນ້ອງເພິ່ນສີນີ້ຕ້ອງໄດ້ເສຍເງິນເນາະ 20,000 ຕໍ່ສອບພຸ້ນ ພີ່ນ້ອງເອີຍ. ເພື່ອຊິໄດ້ກິນເຂົ້າ ແຕ່ວ່າຕ້ອງໄດ້ແກ່ໄປເຮືອນເພິ່ນອີກພຸ້ນແຫຼະ ໃນບ້ານພຸ້ນເນາະ ລຳບາກອີກ. ອັນນັ້ນກໍໄດ້ ສູ້ນ້ອງນ້ຳຕຳເອົານີ້ແຫຼະ ນ້ອງນ້ຳເອີຍ ເນາະແມ່ເນາະ. ຕຳເອົາມັນຈັ່ງບໍ່ໄດ້ເສຍເງິນ. ໄດ້ກ້າມອີກ ພີ່ນ້ອງເອີຍ. ຂອງຝາກຂອງຕ້ອນ ສຸດແຕ່ຢາກໃຫ້ນ້ອງເພິ່ນກໍໄດ້ເນາະ ລົງມືຕຳເອງເລີຍ. ລາວວ່າມື້ນີ້ ລາວເວົ້າຫຍອກຊື່ວານນີ້ ຊິຕຳເຂົ້າໃຫ້ເດີວ່າຊັ້ນ. ກ່ຽວເພິ່ນເວົ້າຕົວະມາ ເພາະວ່າບັບຕຳຢູ່ ພີ່ນ້ອງເອີຍເນາະ. ນີ້ ເອົາ າງແມ່ເພິ່ນ ປຶບ ງົດກ່ອນເດີແມ່ເດີເຈົ້າເນາະ ບໍ່ຟ້າວໄປຢຽບນ້ຳຢຽບນັ້ນກ່ອນ ນ້ຳຄັນພີ່ນ້ອງເອີຍ ເອົາຢາ ຢາແລ່ ຢາອີ່ຫຍັງເຂົາເອີ້ນ ຢາແລ່ ຢາອັນວ່າທີ່ເປັນນ້ຳ ຄືນ້ຳເມິກນັ້ນ ເພິ່ນມີຢູ່ດອກໃນຮ້ານຂາຍຢາ ບອກວ່າຢາແລ່ ອັນມາທາຕີນເປື່ອຍຊັ້ນ ມາທາຕາມອັນວ່າງ່າມຕີນຫັ້ນເນາະ ມັນກໍຈັ່ງຊິໄດ້ເຊົາ ຄຳຊັ້ນນີ້ ໂອ້ຍ ບໍ່ເຊົາເດ້ແມ່ເອີຍ ເປື່ອຍໄດ໋ຫັ້ນເນາະ ເຊີຍເປັນແນວອື່ນໄດ໋ເນາະ ມັນເປັນແນວອື່ນໄປແລ້ວ ຍິ່ງກະເທັກແລ້ວອັນນັ້ນພີ່ນ້ອງເອີຍເນາະ ແຕ່ວ່າແມ່ລາວກະອ້ວນຂຶ້ນເດ້ພີ່ນ້ອງເອີຍ ທັງແມ່ນ້ອງນ້ຳເນາະ ກະຢູ່ດີມີແຮງດີຂຶ້ນແດ່ວ່າຊັ້ນຊະ ແຕ່ກະເມື່ອຍເນາະ ກິນນ້ຳຫຼາຍໆເອົາ ງາມໄດ໋ແມ່ ແມ່ກະສູງ ລູກກະສູງພີ່ນ້ອງເອີຍ ນ້ອງເພິ່ນເນາະ. ຕາມຂ່າວເນາະ. ຄືອັນວ່ານ້ອງໄມ້ບັດໄດ້ແນວພໍ່ແນວແມ່ນະ ພໍ່ແມ່ຜິວເຂັ້ມ ລາວກໍເຂັ້ມນຳ. ແມ່ນ. ນ້ອງໄມ້ ສີແບບດຽວກັບເຮືອນລາວເລີຍ ສີນ້ອງໄມ້ພີ່ນ້ອງເອີຍ ສີແດງເຂັ້ມເນາະ ແດງເຂັ້ມ ນ້ອງນ້ຳຢາກອັນຂາວຢູ່ເນາະ ແມ່ຂາວ ພໍ່ຂາວ. ພໍ່ກໍຂາວ ແມ່ກໍຂາວ. ພໍ່ຂາວແມ່ຂາວ ລາວກໍຂາວນຳພີ່ນ້ອງເອີຍເນາະ ງາມ. ຂາວນີ້ພວກແມ່ສາມມື້ໄດ້ອາບນ້ຳເລີຍ. ເຂົ້າພັນດຳທັງນັ້ນເນາະ. ແມ່ນ. ເຮົາກໍພັນດຳ ນີ້ກໍພັນຂາວ. ເອົາພີ່ນ້ອງເອີຍ ມີແຕ່ວ່າປ້າລຸງກໍບໍ່ຢາກໃຫ້ເອົາຜົວງ່າຍເນາະ ບໍ່ຕ້ອງໃຫ້ນ້ອງເພິ່ນເອົາຜົວເດີວ່າຊັ້ນ ພໍໄດ້ແຍງ ຄຳນ້ອງເພິ່ນເອົາຜົວແລ້ວແມ່ນບໍ່ໄດ້ຕິດຕາມແລ້ວວ່າຊັ້ນເນາະ. ໂອ້ຍ ລາວກໍ ມັນກໍຂາຍບໍ່ອອກແລ້ວແບບນີ້ພີ່ນ້ອງເອີຍເນາະ. ຂາຍອອກຍາກແລ້ວ. ມີແຕ່ບໍ່ໃຫ້ລາວເອົາ ປ້າລຸງກໍໄດ້ ພໍໄດ້ເບິ່ງນ້ອງເພິ່ນວ່າຊັ້ນເນາະ ຖ້ານ້ອງມີລູກມີຜົວແລ້ວກໍບໍ່ກ້າເຂົ້າມາແລ້ວວ່າຊັ້ນນະ. ນອນຢູ່ໃນຫ້ອງວ່າຕອນຕອດເຂົານີ້. ຕອດທີ່ນີ້ບໍ່? ແມ່ນ ແມ່ນ. ເອົາໄປເອົາຫັ້ນແຫຼະ ໄປຫາໜໍ່ໄມ້ກໍ ໃສຊັ້ນ ອັນວ່າເບິ່ງອັນທາງຂອງຝາກອັນນ້ອງໄມ້ກ່ອນເນາະ ເພິ່ນຊິເອົາຫຍັງຝາກນ້ອງໄມ້ນີ້ ມີຫຍັງເດ້ ເພິ່ນວ່າຊິເອົາໜໍ່ໄມ້ວ່າມື້ວານນີ້ເນາະ ເພິ່ນຊິຝາກທາງບ່າວຊຽງບໍ່ ຫຼືວ່າທາງພວກເຮົາກະມີຫຍັງເນາະມື້ນີ້ພີ່ນ້ອງເອີຍ. ຫຶ ມີຫຍັງຫັ້ນນະ? ກິນຕໍ່ໄປ. ປາດ. ຕໍ່ນ້ອງໄມ້. ເອົ້າ. ຢູ່ເຮືອນນະຫາ. ເປັນນີ້ໃດ ເປັນໜັກບໍ່? ເປັນ ໜັກ. ໃສ ອັນເອີ້ນເພິ່ນລົງມາຢູ່ຫັ້ນ ນ້ອງໄມ້ລູກ. ລົງມາ ລົງບໍ່ໄດ້. ລົງບໍ່ໄດ້ເລີຍ. ແມ່ນ ຢູ່ຫ້ອງຫັ້ນແຫຼະ. ອໍ ເບິ່ງຢູ່ຮັງມັນນະ ເບິ່ງຫັ້ນ ອັນນີ້ບໍ່ຕອດລາວນະ? ແມ່ນ ຮັງກໍນ້ອຍ. ໂອ້ຍ ຮັງບັກອັນຕໍ່ບັກໃຫຍ່ໆ ຕອດຫຸ້ມໃສ່ເບິດນີ້ ມັນກໍເປັນໄຂ້ໄປພຸ້ນແລ້ວນະ. ແມ່ນ. ເອີຍ ໂອ້ຍ ຍັງອັນນັ້ນຢູ່ ເບິ່ງຫັ້ນ ຍັງຕີງຢູ່ພີ່ນ້ອງເອີຍ ນີ້ ຕີງຢູ່. ປາດໂທ້ ນ້ອງເພິ່ນບໍ່ເອົາມານີ້ກໍໄດ້. ບໍ່ ເຮົານີ້ໄປເອົາ ໄປແກ້ແຄ້ນໃຫ້ລູກ. ແມ່ນ ເອົາເວລາມັນກໍສະບາຍໜ້ອຍໜຶ່ງຫັ້ນ. ໄດ້ຢາກຮ້າຍເນາະ ຢາກຮ້າຍຕອດລູກລາວ. ໄປໝູນຫາໜໍ່ໄມ້ຕໍ່ຕອດ. ໃຊ່ ເບິ່ງມາ ລາວວ່າມີຢາແກ້ປວດຢູ່. ສະບາຍດີ ພີ່ນ້ອງເອີຍ. ມາ ອັນເອີ້ນເພິ່ນລົງມາແດ່ ມາພີ່ລູກ. ເອີ້ນລົງມາໄດ້. ໂອ້ຍ ພີ່ນ້ອງເອີຍ ເຮົາຢາກໄດ້ຂອງຝາກຂອງຕ້ອນ ເຈັບໂຕ ລົງບໍ່ໄດ້ຊ້ຳ. ໃຊ້ເບິ່ງ ລາວວ່າຊິເອົາຢາແກ້ປວດໃຫ້ ເອົ້າ ຢາແກ້ປວດມັນພໍກິນ ພໍມັນບໍ່ເຈັບຫັ້ນ. ໂອ້ຍ ຕາຍເນາະ ຍ້ອນຢາກໄດ້ຂອງປົງຂອງຝາກ ເຈັບໂຕ. ເປັນແຮງບໍ່ລູກ? ໃສ ລຸກບໍ່ໄດ້ຊ້ຳບໍ່ຈັກ. ຂໍອະນຸຍາດເດີ ເບິ່ງຫັ້ນ. ໂອ້ຍ ສະບາຍດີລູກ ເປັນຈັ່ງໃດອັນນີ້? ຕໍ່ ຕໍ່ຕອດ. ຕໍ່ຕອດ. ໂດຍ ຕອດໝ່ອງໃດອັນນ່າ? ຕອດໝ່ອງໃດແດ່? ຫາໂຕ. ໂອ້ ມັນຍັງບໍ່ທັນໄດ້ໄຂ່ເດ້ນີ້ຫະ. ໂອ້ຍ ພີ່ນ້ອງເອີຍ ເຈັບແລ້ວກັນນີ້. ຫາແຕ່ເຊົ້າ. ຫ້າໂຕຜູ້ຕອດນະ. ເອົາຢາກິນ ຂ້າຫາແຕ່ເຊົ້າໄປ. ບໍ່ໄດ້ກິນ ມັນຫຸ້ມໃສ່ເບິດເລີຍ. ຕາຍ ພີ່ນ້ອງ ເຈົ້າໄປຈັກຄົນອັນນ່າ? ໄປຄົນດຽວ. ອ້າວ ສະແດງວ່າມຸ້ງອັນກໍໂຕນີ້ນັ້ນ ມັນ ເຈົ້າຍັງບໍ່ໄດ້ເຄີຍເຂົ້າຈັກເທື່ອແມ່ນບໍ່? ເຄີຍແລ້ວ. ອ້າວ ແຕ່ວ່າມັນຄືບໍ່ຕອດສະລອບກ່ອນພຸ້ນເນາະ? ເຂົາບໍ່ເກີດຢູ່ທາງນີ້. ພີ່ນ້ອງເຈັບແລ້ວ ຍັງບໍ່ໄດ້ກິນຢາບໍ່? ຍັງບໍ່ໄດ້ມີຢາກິນບໍ່? ບໍ່. ເອີຍ ມີແຕ່ວ່າມີຢາແກ້ປວດຢູ່ອັນດຽວ ລະວ່າເອົາໃຫ້ເດີ. ເອີຍ ພີ່ນ້ອງເອີຍ ເນາະ ດຽວແປັບໜຶ່ງ ແປັບໜຶ່ງ ນັ່ງເບິ່ງຢູ່ ນັ່ງເບິ່ງຢູ່ ນັ່ງໄດ້ບໍ່? ໂອ້ຍ ໄມ້ໜຶ່ງ. ເອີ ເບິ່ງຫັ້ນ ເບິ່ງ ຜູ້ ນ້ຳແຂ້ງນ້ຳຂານຳ. ໂດຍ. ອໍ ອັນນີ້ໄລມັນໄປຈັກ ອັນດຳໆ ຫັ້ນລູກ ຍັງຄາຢູ່ໄປຈັກຫັ້ນ. ເຈັບເນາະ. ເຈັບ. ດຽວເອົາຢາແກ້ປວດໃຫ້ນ້ອງເພິ່ນກ່ອນເນາະ. ເອີ ຕາຍແລ້ວ ອັນນີ້ພີ່ນ້ອງ ຢາກໄດ້ຂອງຝາກຂອງຕ້ອນ ເຈັບໂຕຍ້ອນນ້ອງເອີຍເນາະ. ແລ້ວລະບ່າວບອກຢູ່ ບໍ່ຕ້ອງນັ້ນກໍໄດ້ເນາະ ບໍ່ຕ້ອງຫາ ບໍ່ຕ້ອງຫາອັນໃຫ້ກໍໄດ້ວ່າຊັ້ນ ບອກ. ເອີ ມື້ນີ້ເດ້ ຕອນເຮົາໄປຫາບໍ່ເຄີຍ. ແຕ່ວ່າມັນເປັນຢາເມັດໃຫຍ່ ແຕ່ວ່າມັນກິນແລ້ວມັນຢາກນອນນີ້ເດີລູກເດີ. ມັນຊິຢາກນອນແດ່ ເພາະວ່າເປັນຢາແກ້ປວດ ຢາແກ້ປວດແກ້ໄຂ້ນີ້ແຫຼະ. ເອົານ້ຳມາ ເອົາເມັດໜຶ່ງ ແກະໃຫ້ເພິ່ນ ນ້ອງເພິ່ນເມັດໜຶ່ງ. ເອົາໂຕນີ້ ໂຕນີ້ ແກ້ປວດ. ເອົາ ເອີ ອັນນີ້ເອົາເກັບໄວ້ກິນເລີຍເດີ. ຢາດີໄຂ້ ຢາດີຫວັດດີໄຂ້. ອັນນີ້ເປັນຫວັດ ເປັນຂີ້ມູກ. ອັນນີ້ຢາເຈັບຫົວເນາະ ດີປວດ ແກ້ປວດ. ເອີ ເອົາ ອັນນີ້ໃຫ້ເພິ່ນກິນເມັດໜຶ່ງ ກິນແລ້ວມັນຊິຢາກນອນໄດ້ບັດນີ້. ເອີ ພາກັນນອນພັກຜ່ອນ ມັນຍັງຊິເບັງຢູ່ເດ້ນີ້ເນາະ. ມັນກໍຕອກມັນນີ້ແດ່ ມັນທົ່ວແດ່. ໂອ້ ພີ່ນ້ອງເອີຍ ໂອ້ ສາມສອງ ມັນຍັງບໍ່ທັນໄດ້ອັນວ່າໄຂ້ ຍັງໄວ້ຮອດບໍ່ເຫັນພຸ້ນ ຫູຕາລາວນີ້ເນາະ. ມັນບໍ່ໄດ້ຕອກ ມັນໄດ້ຕອກຕານີ້ ມັນຍັງຊິເບັງຢູ່ເດ້ຫັ້ນລູກເອີຍ. ມັນຍັງຊິນັ້ນ ມັນຍັງຊິບວມຢູ່. ເອີ ກິນເລີຍເມັດໜຶ່ງ ຢາແກ້ປວດ. ເຂົ້າຍັງບໍ່ໄດ້ກິນຊ້ຳບໍ່ຈັກ. ອ້າຍ ໄວ້ແຕ່ເຊົ້າ. ໂອ້ ໃສຊັ້ນນ້ອງທາຍເດ້? ນ້ອງທາຍໄປເລີຍ ໄປອາບນ້ຳແລ້ວ. ໂອ້ ໄປນຳກັນບໍ່ແຕ່ເຊົ້າພຸ້ນ? ໄປຄົນດຽວ. ເຈົ້າໄປຄົນດຽວເຈົ້າ? ໂດຍ. ເອີ ຂ້ອຍ ອັນນັ້ນ ອ້າຍບອກຢູ່ ແຕ່ລະເທື່ອຕ້ອງໄປກັບໝູ່ເດີ ໄປອັນນັ້ນກັບໝູ່ກັບຄູ່ ບໍ່ ຢ່າໄປຜູ້ດຽວຊິໄດ້ ບາດມັນເປັນຫຍັງມາແບບນີ້ເດ້ນີ້ເນາະ. ເຈັບຜູ້ດຽວບໍ່ ຫອບໜໍ່ໄມ້ມາຜູ້ດຽວເລີຍ. ໂອ້ ໄດ້ຫຼາຍຢູ່ບໍ່ໜໍ່ໄມ້? ໄດ້ຢູ່ບໍ່? ແຕ່ວ່າເພິ່ນວ່າຊິພາໃຫ້ທາງບໍ່ ງານວ່າຊິເມືອຊິພາ ແມ່ນ ລາວວ່າຊິເມືອມື້ນີ້ເນາະ ກໍເລີຍແວະເຂົ້າມາ ໄດ້ຍິນເຈົ້າເວົ້າວ່າຊິຫາໜໍ່ໄມ້ໃຫ້ມື້ອື່ນວ່າຊັ້ນ ກໍເລີຍນ້ອງນ້ຳກໍຊິຕຳເຂົ້າໃຫ້ແດ່. ເຮົາກໍຄືກັນ ຕຳເຂົ້າແດ່. ອໍ ຖ້າເຂົ້າກໍຕຳແລ້ວບໍ່ນີ້ນະ? ຕຳແລ້ວ. ໂອ້ຍ ພີ່ນ້ອງເອີຍ ແມ່ເພິ່ນມາຂາຍວ່າມັນເລີຍ. ໂອ້ຍ ສາດເນາະ ຢາກມີແນວຝາກແນວຕ້ອນກໍໄດ້ ເຈັບໂຕຍ້ອນຊິແລ້ວ. ເອົານອນພັກກ່ອນຊະເດີລູກເດີ. ເອີ ກິນຢາແລ້ວນອນພັກເດີ ນອນພັກເດີນ້ອງເດີ ນອນໂລດ. ມັນຊິຢາກນອນນີ້ເດ້ບັດນີ້ ພີ່ນ້ອງເອີຍ ກິນຢາໂຕນີ້ເນາະ ເຈັບໂຕຍ້ອນ. ໂອ້ຍ ຕາຍລະ ຢ່າຫຼອກ ມັນຕໍ່ຕອດໄດ້ຊື່ ບໍ່ເປັນຫຍັງດອກ. ຫ້າໂຕບໍ່ຕອດນະ? ໂດຍ. ປາດໂທ້ ເນາະ ມັນດີແລ້ວ ມັນບໍ່ຫຸ້ມສະເບິດຮັງຫັ້ນລູກເອີຍ. ພໍ່ໄປເອົາ ພໍ່ແລ້ວເຈົ້າໄປເອົາແລ້ວບໍ່ກີ້ນີ້? ເອົາແລ້ວ. ຮັງບັກໃຫຍ່ໜຶ່ງ. ປາດໂທ້ ພີ່ນ້ອງ ຕໍ່ນັ້ນຊ້ຳ ຕໍ່ກົ້ນລາຍຊ້ຳ ເຈັບແລ້ວ. ເອີ ເອົາ ໂອເຄ ກິນນອນພັກຜ່ອນຊະ ຫັ້ນລະບ່າວຊິເມືອປະກ່ອນເດີ. ໂດຍ ດຽວຖ້າໄທນີ້ເດີ. ເອີ ບໍ່ເປັນຫຍັງ ບໍ່ເປັນຫຍັງ ເຊົາ ຫາຍເຊົາໄວໆ ເອົາຢາໄວ້ກິນເດີ. ລະບ່າວຖືຢາມາພໍດີຢູ່ ພີ່ນ້ອງເອີຍ ພໍດີເອົາໃຫ້ນ້ອງເພິ່ນກິນເນາະ. ຊັ້ນແຫຼະ ໂອ້ຍ ເອີ ຊ່ວງນັ້ນກໍເຊົາດອກ. ໃຫ້ລະບ່າວແບ່ງອັນ ແບ່ງເອງໜໍ່ໄມ້. ຮະ? ໃຫ້ລະບ່າວແບ່ງກັນເອງໜໍ່ໄມ້. ເອີ ໂອເຄ ໂອເຄ ເມື່ອນັ້ນແຫຼະ ສາມຄົນ ດຽວອັນຊິແບ່ງໃຫ້ເບິດນັ້ນແຫຼະ. ບ່າວຊຽງກໍຊິເມືອບໍ່ມື້ນີ້? ຄືໄດ້ຍິນ ຮະ? ຍັງບໍ່ໄດ້ເມືອ. ລາວບອກບໍ່? ໂດຍ. ບ່າວຊຽງຍັງບໍ່ທັນເມືອ ມື້ໜ້າພຸ້ນແຫຼະ ເພິ່ນຊິເມືອນຳຫຼັງ. ດຽວລາວບ່າວຊິເມືອປັນກັນດອກ ສາມເຂີຍ ທັງບ່າວເຜິ້ງ ບ່າວບຸນເນາະ ກິນນຳກັນນັ້ນແຫຼະ ຢູ່ເຮືອນດຽວກັນ ພີ່ນ້ອງເອີຍ ຄອບຄົວດຽວກັນ ກິນນຳກັນນັ້ນແຫຼະເນາະ ບໍ່ເປັນຫຍັງ. ເອົາ ໂອເຄ ຊັ້ນນອນ ນອນ ນອນເນາະ ດຽວລາວບ່າວໄປປະກ່ອນເດີ. ໂອເຄ ໂອ້ຍ ນ້ອງເພິ່ນຈົນນ້ຳຕາຈົນຍ້ອຍ ພີ່ນ້ອງກໍເຈັບເນາະ. ບໍ່ເປັນຫຍັງ ອັນຕໍ່ຕອດຊື່ໆ ໄຄກວ່າແນວອື່ນຕອດດອກ ພີ່ນ້ອງເອີຍເນາະ. ແຕ່ ຖ້າເປັນງູເປັນແງວຫັ້ນ ໂອ້ຍ ເຈັບແລ້ວເນາະ. ລຸກຈົນບໍ່ໄດ້ ລຸກບໍ່ໄດ້ ໂອ້ ອາຈານ ລຸກບໍ່ໄດ້ ນອນໄຫ້ຢູ່ຫັ້ນ ສີ່ຫ້າໂຕຫຸ້ມໃສ່ລາວ. ສະແດງໄປຕຳຮັງມັນໄດ້ເນາະ. ແມ່ນ ເຮົາກໍບໍ່ຮູ້ຈັກ ແຕ່ເຈົ້າເມືອກໍ ເອົາຢາໃຫ້ເພິ່ນກິນ ຢາແກ້ປວດ. ບັດນີ້ລາວມາແລ້ວ ລາວບອກເຈົ້າໄປເບິ່ງບໍ່? ໂດຍ ມັດລະວັງເດີນ້ອງນ້ຳເດີ. ໂອ້ຍ ນ້ອງນ້ຳກໍພໍແລ້ວ ບາດນີ້ພີ່ນ້ອງເອີຍ ເຕັມຫົວຢູ່ ຂີ້ແກບເຕັມຫົວຢູ່ທາງນີ້ພີ່ນ້ອງເອີຍເນາະ. ໂອ້ຍ ອ້າວເນາະ ຕັດພາບມາບາດນີ້ໃກ້ໄດ້ບາດນີ້ພີ່ນ້ອງເອີຍ ຂາວຊົວະແລ້ວ. ແຕ່ກະບາບກະເບາະລາວນ້ອງໄມ້ເນາະ ຕໍ່ຫຸ້ມໃສ່ໂຕຂຽວເບິດ. ໂອ້ ລ້າງແກ່ນຕົ້ມຈູດແລ້ວ ບໍ່ໄຫວແລ້ວ ເຈັບບາດຕົ້ມຈູດເດ້. ນີ້ແຫຼະ ລະວັງເດ້ ໄປຫາຫຍັງກະໄດ້ເນາະ ປ່າມັນນັ້ນຊ້ຳພີ່ນ້ອງເອີຍ. ໄປ ຕໍ່ຫຍັງນີ້ນະ? ຕໍ່ຫາງ ຕໍ່ຫາງ. ຕໍ່ຫາງເສືອ ເມື່ອຍເນາະ ເຫື່ອໄຫຼໄຄຍ້ອຍ. ເອີຍ ນ້ຳຕຳເຂົ້າໃຫ້ພີ່ນ້ອງ ມື້ນີ້ເພິ່ນບໍ່ມີແນວຝາກວ່າຊັ້ນ ເອົາເຂົ້າຝາກພວກເຮົາ. ໂອ້ຍເນາະ ແທນທີ່ຈະເອົາເຂົ້າໄວ້ກິນໂລດພີ່ນ້ອງເອີຍ ອັນນີ້ພໍກິນມ່ວນເນາະ ກິນແຊບ ພໍເມືອລາດປາກລາດຄໍ. ບໍ່ແມ່ນວ່າຊິເອົາຫຼວງເອົາຫຼາຍ ເອົາເລັກໆນ້ອຍໆພໍເດີ. ເອົາໄວ້ກິນໂລດຊຸມເຈົ້າຫັ້ນ ເອົາເມືອໜຶ້ງກິນ ເອົາເມືອກິນລອງເບິ່ງເນາະ. ແມ່ບ່າວບຸດ ແມ່ບ່າວເພິ່ງ. ຕໍ່ອີກເນາະ ວ່າບໍ່ໃຫ້ເນາະ ບໍ່ໃຫ້ຢາເດີບັດນີ້ເດີ. ເປັນຫຍັງ ເອົາໄປຫາຂາຍກັນ ຖ້າຢູ່ໄປຫາຂອງປ່າກໍເຈັບໂຕເລີຍນີ້. ໂອ້ ແຕ່ບ່ອນ ມີຂອງຝາກ ເຄີຍເຂົາເອົາຢູ່ແລ້ວ ແຕ່ບ່ອນທີ່ເຂົາເອົານີ້ກໍບໍ່ເຫັນ ແຕ່ວ່າ ເຫັນເນາະ ແມ່ນ ເປັນຕຳໄດ້ເນາະ. ຮະ ມັນຢາກແຂງບໍ່? ຕ້ອງມາແຕ່ຫົວແລງເນາະ ຕ້ອງຄ່ຳມານີ້ມາໄວ້ເລີຍ. ຕ້ອງກິນຕອນຮ້ອນແຫຼະ ຖ້າມັນເຢັນນີ້ກໍຢາກແຂງແດ່ ເພາະວ່າມັນມິດໃຫຍ່ແຮງເດ້ ເຂົ້າແລ້ວພີ່ນ້ອງເອີຍ. ໄປຄົນດຽວຕິ ໄປຄົນດຽວ. ບ່າວບຸນ ບ່າວຊຽງ ບ່າວ ໄປລ້າງແຄ້ນ ແຕ່ວ່າ ເພິ່ນລອງກິນເບິ່ງແລ້ວ. ຄູນ 2 ໂລ. ເອົາ ມາພີ່ນ້ອງ ເພິ່ນຜັດຢູ່ນີ້ ດຽວຈັ່ງໃຫ້ເປັດມາກິນມາແຫຼະເນາະ ເຂົ້າປາຍ. ມື້ໜ້າຜັດລົງໜອງພຸ້ນເດີນ້ອງເດີ ຜັດໃຫ້ປາກິນພີ່ນ້ອງເອີຍ. ພໍແລ້ວເນາະ ໄຟກາງຄືນມາຮຸ່ງຢູ່ບໍ່ ສອງດອກ? ມັນບໍ່ແຈ້ງຊ່ຳໃດ. ມັນບໍ່ແດດເດ້ ມັນຕ້ອງເປັນຍາມແດດພຸ້ນ ຍາມອັນນັ້ນ. ໂຕນີ້ມັນ ຊຸມເຈົ້າເອົາໄວ້ຢູ່ຮົ່ມໂພດ ມັນບໍ່ຖືກແສງແດດ ແລ້ວມັນບໍ່ຢາກຮຸ່ງ ຕ້ອງເອົາອອກມຸງແດດພຸ້ນ. ໂຕນີ້ ເອົາ ພີ່ນ້ອງເອີຍ ນ້ອງເພິ່ນຜັດເຂົ້າເນາະ ເກັ່ງນ້ອງນ້ຳນີ້ພີ່ນ້ອງເດີເນາະ ເຮັດຫຍັງກໍເປັນເນາະ. ພໍແລ້ວ ນີ້ກໍໄດ້ ໄດ້ແລ້ວເນາະ ດຽວແບ່ງກັນ ຊຸມຂ້ອຍກັບບ່າວບຸນ ຊຸມຂ້ອຍກັບບ່າວບຸນກັບບ່າວເຜິ້ງນັ້ນ ໜຶ້ງນຳກັນກໍໄດ້ ເພາະວ່າກິນນຳກັນຢູ່. ຕ່າງກັນ ເພາະວ່າໜຶ້ງອັນນະ ສ່ວນຫຼາຍທີ່ບ່າວຈັນຊິໃຫ້ແມ່ບ່າວຈັນໜຶ້ງ ແລ້ວກໍກິນນຳກັນເນາະ. ບໍ່ຕ້ອງແບ່ງຫຼາຍຖົງເດີ. ສະເພາະສອງຄົນສາມຄົນ ຊຸມຂ້ອຍນັ້ນ ເອົາໄວ້ອັນດຽວນັ້ນແລ້ວເນາະ ເຮືອນດຽວກັນ. ດຽວກັນບໍ່? ແມ່ນ ຢູ່ເຮືອນດຽວກັນ ບ່າວເຜິ້ງ ບ່າວບຸນ ບ່າວຂ້ອຍ ກິນນຳກັນ. ໜຶ້ງຜູ້ດຽວໜຶ້ງແລ້ວກໍແລ້ວ. ເພາະວ່າຢູ່ຄອບຄົວດຽວກັນ. ສາມຄົນ. ຄັນວ່າຊິແບ່ງກໍແບ່ງໃຫ້ນ້ອງເຮີມ ຄັນຊິຝາກໃຫ້ນ້ອງເຮີມ. ບ່າວບຸນນີ້ໄດ້ແລ້ວ. ລາວກິນກ່ອນແລ້ວ. ຊຸມຂ້ອຍສາມຄົນນະ ເອົາໄວ້ຖົງດຽວຫັ້ນແຫຼະ ເພາະວ່າກິນນຳກັນ ໜຶ້ງເຂົ້າຂວດດຽວກັນ. ນອນຕຸ້ມຜ້າຢູ່ຫັ້ນ ເອົາຢາໃຫ້ເພິ່ນກິນແລ້ວເມື່ອກີ້ນີ້. ຍັງຊິງ່ວງກວ່າເກົ່າແລ້ວ ຢາເມັດໃຫຍ່ຊ້ຳພີ່ນ້ອງ ຢາແກ້ປວດເນາະ ເຈັບ. ເອົ້າ ພີ່ນ້ອງເອີຍ ເພິ່ນຊິເອົາຫຍັງແດ່ຊັ້ນ ອັນໃຫ້ອັນທາງນ້ອງມາຍເພິ່ນ ກິນວ່າໜໍ່ໄມ້ບໍ່? ໂດຍ. ອັນນີ້ບໍ່? ໜໍ່ໄມ້. ພີ່ນ້ອງເອີຍ ເມືອປັ່ນເອົາເອງເດີ ລາວວ່າ ລາວປັ່ນໃຫ້ບໍ່ໄດ້ແລ້ວ ລາວເຈັບ. ໂອເຄເນາະ ດຽວບ່າວບຸນເພິ່ນມາ ພີ່ນ້ອງເອີຍ ທາງບ່າວບຸນ ລົດບ່າວບຸນເພິ່ນກຳລັງຊິແລ່ນເຂົ້າມາເນາະ. ຂະໜົມຢູ່ນຳລົດບ່າວບຸນພຸ້ນ. ກ້ວຍ. ກ້ວຍພ້ອມບໍ່ນີ້? ກ້ວຍ ກ້ວຍອັນພໍ່ນ້ອງທິດມາຝາກໃຫ້ນຳບ່າວຈັນ ບ່າວເພິ່ງ ລູກເຂີຍຫຼ້າມາ. ໃຜ ໃຜ? ພໍ່ນ້ອງທິດ. ພໍ່ນ້ອງທິດ. ໂດຍ ຜູ້ຝາກ ຕອນເຂົາມາຊ່ວຍເຮົາເຮັດປູພື້ນນີ້ເດ້. ພໍ່ນ້ອງທິດ. ໂດຍ. ນ້ອງທິດ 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 ຄົນໃດເນາະ ນ້ອງທິດເນາະ? ຕອນບ່າວລີມາ. ໂອເຄ ໂອເຄ ໂອເຄເນາະ. ເພິ່ນບໍ່ມີແນວຕ້ອນເພິ່ນກໍເນາະ. ແມ່ນ ມີນ້ຳຈິດນ້ຳໃຈ. ແລ້ວກໍມີກ້ວຍມາໃຫ້ອີກ ພີ່ນ້ອງເອີຍ. ຂອບມົກຂອບໃຈຫຼາຍໆເນາະ ພໍ່ນ້ອງທິດ. ໂດຍ. ແຕ່ບ່າວຈັນຄືຍັງບໍ່ຮູ້ ພີ່ນ້ອງເອີຍ. ຄົນໃດເນາະ ນ້ອງທິດເນາະ? ບ່າວລີມາຖ່າຍ ອັນເລີຍ ເອີຍ ໄກໆ ຫັ້ນ ເອີຍ ເມື່ອແກເມື່ອນັ້ນມາຍ້ອນຫັ້ນ. ເອົາ ໂອເຄ ພີ່ນ້ອງເນາະ ມື້ນີ້ກະເປັນມື້ເປັນວັນທີ່ເບິດເວລາ ມື້ນີ້ ພີ່ນ້ອງເອີຍເນາະ. ກະຊິພາກັນກັບບ້ານກ່ອນພຸ້ນແຫຼະ ບາດນີ້ ພີ່ນ້ອງເອີຍເນາະ. ກະປະມານອີກ 3-4 ມື້ ຊິຂຶ້ນມາຫາພວກນ້ອງເພິ່ນໃໝ່ເນາະ. ກະຖືວ່າຂອງຝາກຂອງຕ້ອນລົ້ນຫຼາມ ພີ່ນ້ອງເອີຍ. ໂອ້ຍເນາະ ມີແຕ່ຜູ້ຢາກໃຫ້ ບໍ່ເອົາກໍໃຫ້ເອົາບາດນີ້ ທັງເຂົ້າທັງອັນຢູ່ຂອງກິນ ໜໍ່ໄມ້ໜໍ່ຕອກ ນ້ອງມາຍກໍເຈັບໂຕເນາະ. ເຊິ່ງທາງນ້ອຍພຸ້ນເພິ່ນຊິໄຂ່ ມັນຊິເບັງ ໜ້າເພິ່ນຊິບວມ ຊິເວົ້າບໍ່? ອັນນີ້ມັນຫາກະຕອດໃໝ່ ຍັງບໍ່ທັນບວມເນາະ. ກະບາບນ້ອງເພິ່ນນອນໄຫ້ຢູ່ ພີ່ນ້ອງເອີຍ. ເອົາເນາະ ໂອເຄ ຊັ້ນພີ່ນ້ອງ ຖ້າທາງບ່າວບຸນເພິ່ນມາສັກໜ້ອຍໜຶ່ງກ່ອນ ທາງບ່າວຈັນກະຊິເອົາຂອງຝາກຂອງຕ້ອນ ພາກັນພຸ້ນແຫຼະ ຕາມທາງເລາະເມືອກ່ອນ ພີ່ນ້ອງເອີຍ. ຫາຊື້ໜໍ່ໄມ້ໜໍ່ຕອກເພີ່ມເຕີມບໍ່ ຫຼືວ່າຈັ່ງໃດກະ ໂອ້ຍ ໜໍ່ໄມ້ນີ້ຄືຊິພໍແລ້ວເນາະ. ທາງນ້ອງອັນເມື່ອກີ້ນີ້ພ້ອມ ພີ່ນ້ອງເອີຍ ເພິ່ນກໍເອົາໃຫ້ ທາງເອື້ອຍນ້ອງແຊ ທາງບ່າວບຸນເພິ່ນຊື້ຊ່ອຍເອື້ອຍນ້ອງແຊແດ່ ກໍຫຼາຍເຕີບແລ້ວ ໜໍ່ໄມ້ກໍໄດ້. ນ້ອງມາຍນ້ອງທາຍອີກກະສອບໜຶ່ງ. ປຸ້ຍ ພີ່ນ້ອງເອີຍ ສ່ຳຊິກິນເນາະ. ໄປຊັ້ນ ພີ່ນ້ອງ ຂໍໂຕລ່ຳລາກ່ອນ ບັດທີນີ້ ບັດເຈີກັນອີກຄລິບໜ້າແລ້ວກັນເນາະ. ຄລິບນີ້ຂອບມຸກຂອບໃຈເດີ ນ້ອງນ້ຳກັບແມ່ເນາະ ລົງມືຕຳເຂົ້າກ້າມຈົນໃຫຍ່ ພີ່ນ້ອງເອີຍເນາະ. ນ້ອງເພິ່ນກໍໄດ້ຢາກໃຫ້ກິນ ວາບໆຢູ່ ເພື່ອໃຫ້ໄຄຍ່ອຍ. ໄປ ພີ່ນ້ອງເອີຍ ແລ້ວລ່ຳລາພ້ອມບັນຍາກາດພັດເຂົ້າ ສຽງວາບໆຢູ່ເນາະ. ເອົາ ໄປເນາະ ໃຫ້ເອົາໃສ່ຖົງຢາງໃຫ້ຖົງໜຶ່ງເດີເນາະ. ພໍແລ້ວ ບໍ່ເອົາຫຼາຍ ເອົາໄວ້ກິນຊະ ພີ່ນ້ອງເອີຍ. ດຽວເບິດເຂົ້າເບິດນ້ຳອີກ. ພີ່ ເນາະ ເອົາໄວ້ຂາຍນຳເດີ ບໍ່ຕ້ອງເອົາຫຼາຍເດີ. ເອົາ ພໍ່ນ້ອງທິດນັ້ນແຫຼະມາຝາກໃຫ້. ກໍແບ່ງປັນກັນເອງ ເນາະ. ເພິ່ນກໍຍັງມີຈິດມີໃຈຢາກໃຫ້ຢູ່ດອກ. ເອົາ ດຽວກ່ອນ. ແມ່ນ ເມືອນຳກັນສາມເຂີຍເນາະ. ບ່າວບຸນສາລະວັນກັບບ່າວຈັນ ບ່າວເພິ່ງ ເມືອມື້ນີ້ ມີສາມຄົນ. ບ່າວຊຽງຍັງບໍ່ເມືອບໍ່? ແມ່ນ ບ່າວຊຽງຍັງ ມີນ້ອງມາຍວ່າບ່າວຊຽງຍັງຢູ່ວ່າຊັ້ນ. ໄປເນາະ ເອົາຂຶ້ນໄປລົດກ່ອນ ພີ່ນ້ອງເອີຍ. ກ້ວຍນີ້ ອັນພໍ່ນ້ອງອັນນັ້ນເພິ່ນເອົາ ເພິ່ນວ່າໃຫ້ໃຜ? ໃຫ້ເຈົ້າ. ໂອ້ ຍັນວ່າໃຫ້ອັນວ່າຜູ້ອື່ນກະ ອັນນັ້ນ ດຽວວ່າຈັນຊິເອົາເມືອແບ່ງກັນກໍໄດ້ເນາະ ແບ່ງປັນກັນ ແບ່ງປັນກັນກິນ. ເອີຍ ພີ່ນ້ອງເອີຍ ເຕັມຫຼັງລົດແທ້ໆແລ້ວບາດນີ້ເນາະ. ອຶບ ຖິ້ມໄວ້ຫັ້ນລະ ເບິ່ງກັນເດີ. ໂອ້ໂທ້ ຍັງມີກ້ວຍອີກໄດ໋ນີ້ຫາ ກ້ວຍສາມເຄືອ ໄປແບກຊ່ອຍລາວແດ່. ເນາະ ເອີ ນ້ອງໄມ້ກໍຫາໜໍ່ໄມ້ຕໍ່ ຕອດຫຸ້ມໃສ່ນອນໃຫ້ຢູ່ຫັ້ນ. ແຕ່ກະບາບນ້ອງເພິ່ນ ໃສ່ອັນ ເອົາຂະໜົມກ່ອນ ຂະໜົມມາໃຫ້ນ້ອງເພິ່ນກ່ອນ. ພີ່ນ້ອງເອີຍ ນ້ອງຫຍັງຊັ້ນອັນນີ້ເນາະ? ນ້ອງສັກ ນ້ອງສັກ. ໂດຍ ເອີຍ ພີ່ນ້ອງເອີຍ ເພິ່ນໄດ້ຊຸດນັກຮຽນເດ້ມື້ວານເນາະ. ໂດຍ ເອົາ ຂອບໃຈຫຼາຍໆ ພີ່ນ້ອງເອີຍ. ເວລາລຸມ ເຂົາແນ່ ໃຜລູກ ຢາກໄດ້ລູກເຂີຍລາວລຸ່ມ ບໍ່? ພີ່ນ້ອງເອີຍເນາະ ຈະມາເປັນລູກເຂີຍລາວ ສົມພອນລາວນີ້ກວ່າ ພີ່ນ້ອງເອີຍ. ເອີ ອັນນີ້ ເອົາ ນ້ອງ ອັນ ຝາກອັນໃຫ້ນ້ອງໆເພິ່ນແດ່ເນາະ ບໍ່ມີຫຍັງຝາກເຮົາກໍໄດ້ພີ່ນ້ອງ. ນ້ອງຫຍັງກໍ ນ້ອງສັກ ນ້ອງສັກ. ເອີ ເອົາໄວ້ໃຫ້ນ້ອງໄມ້ນ້ອງທາຍເດີ. ເອີ ຕັ້ງໃຈຮຽນເດີພວກຫຳເດີ ໄດ້ຊຸດນັກຮຽນໃໝ່ມື້ວານນີ້ພີ່ນ້ອງເອີຍເນາະ ນ້ອງເພິ່ນ. ບໍ່ເອົາຫຼາຍເດີ ສາມຄົນພວກເຮົານັ້ນເອົາໃສ່ອັນຫໍ່ດຽວກັນກໍໄດ້ ເມືອໜຶ້ງພ້ອມກັນເນາະ. ເອົາ ທ້າວຫຍັງກໍ ທ້າວເພັດ ທ້າວເພັດເຫລອ? ເອີ ອັນນີ້ ໂອ້ ອັນນີ້ຂອງນ້ອງໄມ້ບໍ່? ໂດຍ ວ້າ ນ້ອງໄມ້ເພິ່ນເອົາໃຫ້. ໂອ້ຍ ເຂົ້າໃໝ່ ເຂົ້າໃໝ່ພີ່ນ້ອງເອີຍ. ຄັກໆ ມາກິນ ມັນໜຶ້ງ ຫອມ ໄດ້ທັງໜໍ່ໄມ້ ໄດ້ທັງເຂົ້າ ນ້ອງໄມ້ເພິ່ນກໍໄດ້ພີ່ນ້ອງເອີຍເນາະ. ເຈັບໂຕອີກໄດ໋ຫັ້ນ ນອນ ນັ່ງນອນໄຫ້ລຸກບໍ່ໄດ້ເລີຍ ຢູ່ເທິງພຸ້ນ ຜິດຕໍ່ຊ້ຳເນາະ ຜິດອັນນັ້ນຊ້ຳ ຫາແມ່ລາວວ່າ ແມ່ບໍ່ມີໜໍ່ໄມ້ເດີລູກເດີ. ບໍ່ ໂອ້ຍ ພໍແລ້ວແມ່ ພໍແລ້ວ ບໍ່ເປັນຫຍັງ ພໍແລ້ວເນາະ. ເອີ ບໍ່ຫຼາຍເດ້ນ້ອງນ້ຳ ບໍ່ເອົາ ບໍ່ເອົາເບິດໄດ໋ ເອົາໄວ້ກິນ ເອົາໄວ້ກິນ ເຈົ້ານັ້ນ ເອົາໄວ້ກິນໂລດເນາະ. ເອີ ເພິ່ນຊິເອົາໃຫ້ເບິດເລີຍບໍ່ນະ? ໂດຍ ໂອ້ ຫຼາຍແທ້ ນີ້ ອັນນີ້ກໍມີແລ້ວ ເອົາອອກອີກ. ເອີຍ ພີ່ນ້ອງເອີຍ ບໍ່ໄດ້ແມ່ນພັນດຽວກັນບໍ່ເຂົ້າ? ຄົນລະອັນດຽວກັນບໍ່? ໂອ້ຍເນາະ ຂອບໃຈຫຼາຍໆ. ເນຍ ຕູ້ເມເພິ່ນກໍອັນນີ້ ນ້ຳຄັນກິນຕີນ ນ້ຳຄັນ. ນ້ອງນ້ຳໄປຊື້ອັນນັ້ນໃຫ້ແມ່ແດ່ເດີ. ເອົາຫຍັງ ຢາແລ່ ຢາແລ່ທານະ ປ້າ ບັກຫຼາຍໆໜຶ່ງເນາະ. ແຕ່ລະປະມານ 5 ໂລເນາະ. ເອີ ນີ້ອັນ ນ້ອງນ້ຳ ດຽວອ້າຍຊິເອົາເງິນໃຫ້ໄວ້ອັນ ຊື້ອັນນີ້ໃຫ້ແມ່ເຈົ້າແດ່. ບໍ່ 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 ບໍ່ເອົາລູກເອີຍ. ເອົາ ເອົາ ຂອບໃຈຫຼາຍ ຄຳວ່າຊື້ເຂົ້າເອົາ. ບໍ່ ອັນເອົາເງິນໄວ້ຊື້ຢາແລ່. ບໍ່ ບໍ່ ຂອບໃຈ ຂອບໃຈ. ໄດ້ຢູ່ບໍ່? ມີຢູ່ບໍ່? ເງິນມີຢູ່ບໍ່? ວ່າຊິເອົາເງິນໃຫ້ເນາະ. ບໍ່ມີແລ້ວ. ເອົ້າ ນ້ອງເພິ່ນບໍ່ເອົາບັດນີ້ພີ່ນ້ອງເອີຍ. ດຽວມື້ໜ້າເດີ ເດີ ດຽວມື້ໜ້າຊິຊື້ຢາມາໃຫ້ເດີ. ເອີ ຊິຊື້ເປັນອັນພວກຫືດພວກຢາມາໃຫ້ເນາະ. ຂອບໃຈຫຼາຍໆ. ເອີຍ ແມ່ເພິ່ນກໍໄດ້ ຢາກໄດ້ອັນລູກເຂີຍລາວລຸ່ມບໍ່? ລູກເຂີຍໃດກໍເອົາເນາະ. ມັກ ລາວລຸ່ມບໍ່ມັກ. ໂອ້ຍ ເນາະ ມີແຕ່ຄົນມັກເດ້ພີ່ນ້ອງເອີຍ. ນ້ອງນ້ຳເພິ່ນຫາ ຄົນມັກຫຼາຍຄົນໂພດ. ລາວລຸ່ມພີ່ນ້ອງເອີຍເນາະ ຈັກຊິແມ່ນໃຜເດ້ພີ່ນ້ອງເອີຍ ໃກ້ຊິຫາຍລາວກ່ອນຄົນບ້ານໂຄກເນາະ. ນາຫຼາຍເດ້ຄົນບ້ານໂຄກ ໃກ້ຊິຫາເບິ່ງເດີ. ເຈົ້າເຮັດນາເກັ່ງຢູ່ບໍ່? ລາວລຸ່ມຂຶ້ນໃໝ່ຫຼາຍເດ້. ເອີ ເມືອພຸ້ນໄດ້ເຮັດນາເດ້ ຫຼັງກົບຫຼັງກ່ອມແທ້ແຫຼະຊຸມເຈົ້າເນາະ. ຕົກລະບາຍ ເຈົ້າຍັງບໍ່ໄດ້ກັບບໍ່? ຍັງ ຍັງ. ໄປຊະນ້ອງນ້ຳ ເມືອປ່າເດີຊະນ້ອງນ້ຳເດີ. ຂອບໃຈຫຼາຍໆເດີເນາະ ຂອບໃຈ ຂອບໃຈເດີນະ ອັນຂອງຝາກເດີ. ຂອບໃຈເດີແມ່ເດີ. ຕະຫຼອດປອດໄພເດີ. ໂດຍ ມີແຮງເດີລູກເດີ. ໂດຍ ໂດຍແມ່ ໂດຍເນາະ. ໂອ້ ເພິ່ນກະສືບກະເຊົາ ເພິ່ນເອົາອັນນັ້ນໃຫ້ພີ່ນ້ອງເອີຍມື້ນີ້ເນາະ. ພໍ່ນ້ອງພິດບໍ່? ໂດຍ. ໂອ້ ຍັງບໍ່ໄດ້ໄປຢ້ຽມລາວເດ້. ເນາະ ມາຮອບໜ້າເດີ ຊິໄປຢ້ຽມລາວເດີ. ໂດຍ ໂດຍ ລາວມາແລ້ວ ຍັງວຽກຫຼາຍ ມາຮອບນີ້ກໍເປັນເນາະ. ເດ້ມາແລ້ວ. ນີ້ບໍ່ພໍ່ນ້ອງທິດນະ? ໂດຍ ໂດຍ ໂດຍ. ໂອ້ ເອີ ເບິ່ງ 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 ອັນນີ້ໜໍ່ໄມ້ ເພິ່ນເອົາມາຝາກນີ້ບໍ່ນີ້? ໂດຍ ທັງໜໍ່ໄມ້ ໂອ້ຍ ສາມເຄືອ. ໂອ້ຍ ເບິ່ງ ເຈົ້າບໍ່ກ້ວຍກະ. ເອີ ດຽວ ອັນບໍ່ຈັນຊິເອົາເງິນໃຫ້ເພິ່ນຊື້ນ້ຳມັນເນາະ. ອັນນີ້ລົດລາວບໍ່ນີ້? ໂດຍ ໂດຍ ໂດຍ. ສຽງມື້ນັ້ນໃຫ້ຈັກ ເລີຍໃຫ້ອ້າຍກະ ເຮົາກໍດີໃຈນະຈ້ະ. ເພິ່ນໄປຫາໜໍ່ໄມ້ຝາກ ບ່າວເພິງ. ເອີ ບ່າວເພິງ ບ່າວເພິງນະ ບ່າວເພິງ ບ່າວຈັນ ແລ້ວກະບ່າວບຸນ ສາມເຂີຍມື້ນີ້ເນາະ. ໂດຍ ໂດຍ. ອັນນີ້ລົດເຈົ້າບໍ່? ໂດຍ. ໂອ້ຍເນາະ. ອັນນີ້ບ່າວຈັນຊ່ອຍເຕີມນ້ຳມັນໃຫ້ລາວແດ່ເດີ. ໂດຍ ຊ່ອຍເຕີມນ້ຳມັນເດີ. ບໍ່ມີຫຍັງ ບໍ່ມີຫຍັງຝາກ. ທ່ຽວໜ້າກ່ອນຊິໄປຢ້ຽມຢູ່ເຮືອນເດີ. ເອົາມື້ໜ້າ. ຄ່າຄົນຄືຈັກຜູ້ຂາຍແດ່ເລີຍ ບໍ່ໄດ້ໄປແທກໃຫ້ດິນຂອງນ້ອງອອຍນັ້ນ. ເອົາ ຂອບໃຈຫຼາຍໆເດີ ຂອງຝາກ ມີທັງກ້ວຍ ມີທັງໜໍ່ໄມ້. ສູ້ຊີວິດຂະໜາດເນາະ. ໂອ້ຍ ເກີບກໍໄດ້ ເກີບນີ້ແຫຼະໄປຫາໜໍ່ໄມ້ ມື້ ຫ້ອຍສົນເຂົ້າເອົາຢູ່ເກີບກໍໄດ້. ຍັງບໍ່ທັນກິນ ເນາະ ເອົາ ໄປໆ ຊະພີ່ນ້ອງເອີຍ ເມືອປະກ່ອນເຮົາກັບບາດນີ້ເນາະ. ຂອບມົກຂອບໃຈເດີ ຂອບໃຈຫຼາຍໆເດີ ພໍ່ນ້ອງທິດ. ໄປພີ່ນ້ອງເອີຍເນາະ ເອົາເງິນໃຫ້ເພິ່ນເຕີມນ້ຳມັນ 100,000 ເພາະວ່າເກງໃຈເພິ່ນພີ່ນ້ອງເອີຍເນາະ ເພິ່ນເອົາໃຫ້ຫຼາຍໂພດ. ທັງໜໍ່ໄມ້ທັງອີ່ຫຍັງ ເຮົາກໍຜູ້ເອົາກັນເນາະ. ເອົາໃຫ້ເພິ່ນ ເອົານ້ອງນ້ຳກໍເອົາເງິນໃຫ້ກໍບໍ່ເອົາ ພີ່ນ້ອງເອີຍ. ນ້ອງໄມ້ເອົາຢາໃຫ້ເພິ່ນແລ້ວພີ່ນ້ອງເອີຍ ນ້ອງໄມ້ເອົາຢາກັບຂະໜົມ ພາກັນໄປຊັ້ນເນາະ. ຂອບໃຈເດີ ຂອບໃຈເດີອ້າຍເດີ. ມື້ໜ້າມື້ໃນຊິມາດິນນຳໃໝ່ເດີ. ໄປພີ່ນ້ອງເອີຍ ລ່ຳລາກ່ອນເນາະ. ໂອ້ຍ ຢາກໄດ້ຂອງຝາກມາເດີພີ່ນ້ອງເດີ ບ້ານນ້ອງໄມ້ເດີເນາະ ບ້ານນ້ອງນ້ຳ ບ້ານສະກີພີນ ພີ່ນ້ອງເນາະ ມີຂອງຝາກຂອງຕ້ອນເຕັມລົດ. ໄປແລ້ວມື້ນີ້ພີ່ນ້ອງເອີຍ ສະບາຍດີ.